ຈົ້າແຂວງຈຳປາສັກ ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນສອງບ້ານທີ່ຖືກຜົນກະທົບຈາກນ້ຳຖ້ວມຢູ່ທີ່ເມືອງຊະນະສົມບູນ. ວັນທີ 17 ມິຖຸນານີ້, ການນຳແຂວງຈຳປາສັກໄດ້ສົມທົບກັບການນຳຂອງເມືອງຊະນະສົມບູນ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ຈາກອິດທິພົນຂອງລົມພາຍຸວູທິບ ຢູ່ທີ່ບ້ານພັດທະນາຄີລີ ແລະ ບ້ານພັດທະນານາຂາມ ຂອງເມືອງຊະນະສົມບູນ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ, ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ສຸກສະຫວັນ ວີລະວົງ ຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຊະນະສົມບູນ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ມີຄະນະກຳມະການທີ່ກ່ຽວຂ້ອງຂັ້ນແຂວງ ແລະ ຂັ້ນເມືອງ, ມີຄະນະຊາວໜຸ່ມຕະລຸມບອນຂັ້ນແຂວງ ແລະ ຂັ້ນເມືອງ, ມີອົງການປົກຄອງບ້ານ, ພໍ່ແມ່ປະຊາຊົນເຂົ້າຮ່ວມ. ເຊິ່ງບ້ານຄີລີປະກອບມີຄຸ້ມຄີລີ ແລະ ຄຸ້ມຄຳຢາດ, ລວມມີພົນລະເມືອງທັງໝົດ 1,867 ຄົນ, ມີ 359 ຫຼັງຄາເຮືອນ, ເທົ່າກັບ 392 ຄອບຄົວ, ມີເນື້ອທີ່ທັງໝົດ 756 ເຮັກຕາ. ໃນນັ້ນເນື້ອທີ່ນາປີ 527 ເຮັກຕາ, ເນື້ອທີ່ນາແຊງ 200 ເຮັກຕາ ແລະ ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເນື້ອທີ່ການຜະລິດເຂົ້ານາປີຂອງພໍ່ແມ່ປະຊາຊົນ ເປັນຕົ້ນເຂົ້ານາຢອດ, ນາຫວ່ານ ໄດ້ຮັບຜົນກະທົບມີ 116 ຄອບຄົວ ເທົ່າກັບ 265.6 ເຮັກຕາ. ເຊິ່ງໄດ້ນຳໃຊ້ແນວພັນເຂົ້າປູກ 26,500 ກິໂລ. ຄອບຄົວຕົກກ້າໄດ້ຮັບຜົນກະທົບມີ 37 ຄອບຄົວ, ນຳໃຊ້ແນວພັນເຂົ້າ 3,984 ກິໂລ ແລະ ບ້ານນາຂາມປະກອບມີຄຸ້ມນາຂາມ ແລະ ຄຸ້ມຕ່າງຫຼາງ, ລວມມີພົນລະເມືອງທັງໝົດ 1,956 ຄົນ, ມີ 262 ຫຼັງຄາເຮືອນ ເທົ່າກັບ 231 ຄອບຄົວ, ມີເນື້ອທີ່ທັງໝົດ 480.96 ເຮັກຕາ. ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ເສັ້ນທາງເຂົ້າອອກເປ່ເພ ຄວາມຍາວ 400 ແມັດ, ເນື້ອທີ່ນາຫວ່ານ 85 ເຮັກຕາ ເສຍຫາຍທັງໝົດ, ນຳໃຊ້ແນວພັນເຂົ້າປູກ 8,400 ກິໂລ. ນອກນັ້ນຍັງມີຕະກ້າເສຍຫາຍ ເຊິ່ງນຳໃຊ້ແນວພັນເຂົ້າປູກ 1,995 ກິໂລ. ສຳລັບເຄື່ອງທີ່ນຳໄປມອບໃຫ້ສອງບ້ານໃນຄັ້ງນີ້ ມີເຂົ້າສານໜຽວ, ໝີ່, ປາກະປ໋ອງ, ນ້ຳດື່ມ, ລວມມູນຄ່າ 87 ລ້ານ 4 ແສນກີບ, ເຊິ່ງໄດ້ຮັບການຊ່ວຍເຫຼືອຈາກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ. ນອກນັ້ນຍັງມີພະແນກກະສິກຳ ແລະ ປ່າໄມ້ແຂວງ ມອບແນວພັນເຂົ້າຈຳນວນ 20 ສອບ ມູນຄ່າ 4 ລ້ານ 2 ແສນກີບ. ຫ້ອງວ່າການແຂວງມອບເຄື່ອງອຸປະໂພກບໍລິໂພກມູນຄ່າ 3 ລ້ານກີບ. ຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງມອບນ້ຳດື່ມ 10 ແພັກ ມູນຄ່າ 6 ແສນກີບ ແລະ ຊາວໜຸ່ມຂົງເຂດທະນາຄານມອບນ້ຳດື່ມ 20 ແພັກ ແລະ ເງິນສົດລວມມູນຄ່າ 1 ລ້ານ 5 ແສນກີບ. ໂດຍໃຫ້ກຽດກ່າວມອບຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ແລະ ຮັບໂດຍອົງການປົກຄອງບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ.